ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃຫ້ທ່ານຜູ້ຊົມໄດ້ຟັງນຳກັນ ກໍຄືຈະພາທ່ານຜູ້ຊົມມາສ່ອງເບິ່ງຄ່າໄຟຟ້າໃນບັນດາປະເທດອາຊຽນປະຈຳປີ 2025 ເພາະວ່າຫຼັງໆມານີ້ໃນ ສປປ ລາວ ຂອງເຮົາເອງກໍມີຄ່າໄຟທີ່ວ່າດີດຂຶ້ນຫຼາຍສົມຄວນເນາະ, ເພາະວ່າມັນມາຈາກຫຼາຍປັດໄຈ ເລື່ອງຂອງເສດຖະກິດ, ເລື່ອງຂອງຄ່າເງິນ ແລະກໍຕ່າງໆເນາະ ທີ່ວ່າມັນເພີ່ມຂຶ້ນ. ສະນັ້ນຈຶ່ງມີການປັບ, ແຕ່ຫຼາຍຄົນກໍຮັບມືບໍ່ທັນ, ໂດຍສະເພາະໃນເດືອນ 5 ທີ່ຜ່ານ ຂໍອະໄພ ໃນເດືອນ 5 ນີ້ແຫຼະເນາະ ກໍຄືຄ່າໄຟມັນດີດຂຶ້ນຫຼາຍ ຈົນເຮັດໃຫ້ຄົນໃນສັງຄົມຕົກອົກຕົກໃຈ ແລະກະຕື່ນກັບຄ່າໄຟທີ່ວ່າມັນເພີ່ມຂຶ້ນຢ່າງໜ້ອຍສອງເທົ່າ ແລະກະຫຼາຍຄົນອອກມາຕັ້ງຄຳຖາມໃນໂຊຊຽວຂອງລາວເນາະ ເລື່ອງຂອງໄຟຟ້າວ່າເປັນຫຍັງມັນຈຶ່ງດີດຂຶ້ນແຮງປານນັ້ນ. ແຕ່ຄວາມຈິງເນາະ ບໍລິສັດໄຟຟ້າລາວເຂົາເຈົ້າໄດ້ແຈ້ງກ່ອນໜ້ານັ້ນແລ້ວ ຕັ້ງແຕ່ວັນທີ 28 ເດືອນ 2 ປີ 2025 ກໍຄືຈະມີການປັບຄ່າໄຟຕັ້ງແຕ່ປີ 2025 ຈົນຮອດປີ 2029 ແຕ່ວ່າໃນຊ່ວງປີ 2025 ຫາປີ 2026 ຈະມີການປັບຂຶ້ນແບບເດືອນຕໍ່ເດືອນ. ເວົ້າງ່າຍໆ ກໍຄືຄ່າໄຟຈະເພີ່ມຂຶ້ນທຸກເດືອນ ຕາມອັດຕາທີ່ວ່າເຮົາໃຊ້ໃນແຕ່ລະເດືອນນຳເນາະ. ເຊິ່ງວ່າຕັ້ງແຕ່ຕົ້ນເດືອນ 5 ຈົນ ຂໍອະໄພ ຕັ້ງແຕ່ຕົ້ນປີ 2025 ຈົນຮອດທ້າຍປີ 2026 ຈະປັບຂຶ້ນທຸກເດືອນ. ສະນັ້ນບໍ່ຕ້ອງຕື່ນຕົກໃຈເນາະ. ສ່ວນ 27 28 29 ເນາະ ກໍຈະມີການປັບແບບລາຍປີເນາະ. ຄັນວ່າບໍ່ປັບຂຶ້ນແບບລາຍເດືອນນີ້ ຫຼາຍຄົນອາດຈະຕົກໃຈແຮງກວ່ານີ້ເນາະ ເພາະວ່າຄ່າໄຟມັນຈະໂດດຂຶ້ນຫຼາຍເນາະ. ກໍຄືຕ້ອງໄດ້ປັບເທື່ອລະເດືອນ ເທື່ອລະເດືອນ ເພື່ອໃຫ້ມັນບໍ່ແຕກຕ່າງຫຼາຍຈົນເກີນໄປ. ຖ້າວ່າປັບຂຶ້ນບາດດຽວ ຈະເຮັດໃຫ້ສັງຄົມແຕກຕື່ນ ແລະອາດຈະມີການອອກມາຕັ້ງຄຳຖາມຫຼາຍຂຶ້ນກວ່າເກົ່າເນາະ. ສະນັ້ນຮັບມືໄດ້ເລີຍ ຕັ້ງແຕ່ຕົ້ນປີ 2025 ຈົນຮອດທ້າຍປີ 2026 ຄ່າໄຟຈະເພີ່ມທຸກເດືອນເນາະ. ບັດນີ້ເຮົາມາເບິ່ງລາຄາຄ່າໄຟຟ້າໃນກຸ່ມປະເທດອາຊຽນປະຈຳປີ 2025 ອັນດັບທີ 1 ເນາະ ແນ່ນອນຄືປະເທດບຣູໄນ. ບຣູໄນນີ້ເປັນປະເທດທີ່ມີຄ່າໄຟຖືກເກືອບທີ່ສຸດໃນໂລກດ້ວຍຊ້ຳເນາະ, ກໍຄືແບບຖືກບໍ່ສະເພາະແຕ່ອາຊຽນເນາະ, ເພາະວ່າຄ່າໄຟຂອງເຂົາເຈົ້ານີ້ ຖ້າສະເລ່ຍເປັນເງິນກີບຕໍ່ກັບກິໂລວັດໂມງ ພຽງແຕ່ 180 ກີບຕໍ່ກິໂລວັດໂມງ, ຖືວ່າເປັນປະເທດທີ່ມີຄ່າໄຟຖືກ. ມັນບໍ່ສະເພາະແຕ່ໃນອາຊຽນ, ແຕ່ວ່າເປັນຄ່າໄຟທີ່ຖືກໃນລະດັບໂລກເນາະ ສຳລັບປະເທດບຣູໄນ. ແລະອັນດັບທີ 2 ກໍຄືປະເທດລາວ ຫຼືວ່າ ສປປ ລາວ ຂອງພວກເຮົານັ້ນເອງ. ອັນນີ້ເປັນຄ່າໄຟທີ່ວ່າປັບຂຶ້ນມາແລ້ວ ກໍຄືຢູ່ທີ່ 653 ກີບຕໍ່ກິໂລວັດໂມງ ຫຼືວ່າ 653 ກີບຕໍ່ກິໂລວັດອາວເນາະ, ກໍຄືແບບກິໂລວັດໂມງເນາະ. ແລະຕໍ່ມາອັນດັບທີ 3 ເນາະ, ອັນດັບທີ 3 ກໍຄືປະເທດອິນໂດເນເຊຍເນາະ, ໂດດຂຶ້ນມາຄ່ອນຂ້າງທີ່ຈະໄກ, ກໍຄືປະເທດລາວເຮົາຢູ່ແຄ່ 653 ຫຼືວ່າ 653 ກີບຕໍ່ກິໂລວັດໂມງ, ແຕ່ວ່າອິນໂດເນເຊຍເນາະ, ອິນໂດເນເຊຍຂຶ້ນມາເປັນ 1,710 ກີບເນາະ, 1,710 ກີບຕໍ່ກິໂລວັດໂມງ. ອັນນີ້ຄ່ອນຂ້າງທີ່ຈະໂດດມາໄກຈາກ ສປປ ລາວ ຂອງພວກເຮົາ, ກໍຖືວ່າແພງຂຶ້ນມາອີກຂັ້ນໜຶ່ງເນາະ, ກໍຄື 1,710 ກີບສຳລັບອິນໂດເນເຊຍ. ແລະຕໍ່ມາລຳດັບທີ 4 ກໍຄືປະເທດຫວຽດນາມເນາະ, ກະໂດດຂຶ້ນມາໜ້ອຍໜຶ່ງ, ຕ່າງຈາກອິນໂດເນເຊຍຂຶ້ນມາໜ້ອຍດຽວ, ກໍຄື 1,775 ກີບຕໍ່ກິໂລວັດໂມງເນາະ. ອັນນີ້ກໍຄືປະເທດຫວຽດນາມທີ່ວ່າຢູ່ໃກ້ເຮົາ. ແລະຕໍ່ມາກໍຄືປະເທດມຽນມາເນາະ, ປະເທດມຽນມາກໍຈະເພີ່ມຂຶ້ນມາຈາກຫວຽດນາມອີກໜ້ອຍໜຶ່ງ, ກໍຄື 1,900 ກີບຕໍ່ກິໂລວັດໂມງ. ອັນນີ້ກໍຄືປະເທດມຽນມາເນາະ, ກໍຄືອິນໂດເນເຊຍ, ຫວຽດນາມ ແລະກໍມຽນມາ ມີຄ່າສະເລ່ຍຂອງຄ່າໄຟນີ້ຄ່ອນຂ້າງທີ່ຈະໃກ້ຄຽງກັນ, ລື່ນກັນແຄ່ເລັກນ້ອຍເທົ່ານັ້ນ. ແຕ່ບັດນີ້ເຮົາມາເບິ່ງທີ 6 ກໍຄືປະເທດໄທ ຫຼືວ່າລາຊະອານາຈັກໄທເນາະ, ໂດດມາໄກກວ່າໝູ່ອີກ, ກໍຄືມຽນມາຢູ່ທີ່ 1,900 ກີບຕໍ່ກິໂລວັດໂມງ, ແຕ່ໄທໂດດມາທີ່ 2,740 ກີບຕໍ່ກິໂລວັດໂມງໃນປັດຈຸບັນເນາະ. ກໍຄືໄທນີ້ໂດດມາຈາກມຽນມາຄ່ອນຂ້າງທີ່ຈະໄກສົມຄວນເນາະ. ສະຫຼຸບກໍຄືຄ່າໄຟໃນປະເທດໄທຄ່ອນຂ້າງທີ່ຈະແພງຢ່າງເຫັນໄດ້ຊັດເນາະ. ຄັນວ່າລາວເຮົາຢູ່ໃນລະດັບນີ້ແມ່ນ ໂອ້ ຫຼາຍຄົນນີ້ຮ້ອງໂອກເລີຍ, ແທບຈະບໍ່ໄດ້ໃຊ້ໄຟແນ່ນອນ, ກໍຄື 2,740 ກີບສຳລັບປະເທດໄທ. ແລະບັດນີ້ເນາະ ອັນດັບທີ 7 ກໍຄືມາເລເຊຍ. ມາເລເຊຍນີ້ໂດດມາຈາກໄທກໍບໍ່ໄກປານໃດເນາະ, ກໍຄືຈາກ 2,740 ກີບມາເປັນ 2,940 ກີບຕໍ່ກິໂລວັດໂມງສຳລັບມາເລເຊຍເນາະ, 2,940 ກີບ. ອັນນີ້ກໍບໍ່ໄກກັບໄທ, ໃກ້ໆກັນ, ໄລ່ເລ່ຍກັນ. ບັດນີ້ມາເບິ່ງໃນລຳດັບທີ 8 ກໍຄືຟີລິບປິນເນາະ. ຟີລິບປິນກໍຄືໂດດມາຈາກປະເທດມາເລເຊຍກໍຄ່ອນຂ້າງຫຼາຍສົມຄວນຢູ່, ກໍຄືໂດດຂຶ້ນມາທີ່ 3,370 ກີບຕໍ່ກິໂລວັດໂມງ. ອັນນີ້ສຳລັບປະເທດຟີລິບປິນເນາະ. ຟີລິບປິນນີ້ກໍຄ່ອນຂ້າງທີ່ຈະແພງ, ແຮງແພງກວ່າໄທຂຶ້ນໄປອີກເນາະ, ກໍຄື 3,370 ກີບຕໍ່ກິໂລວັດໂມງ. ແລະບັດນີ້ສິ່ງທີ່ບໍ່ໜ້າເຊື່ອກໍຄື ລຳດັບທີ 9 ກໍຄືປະເທດກຳປູເຈຍ ຫຼືວ່າກຳປູຊາເນາະ, ທີ່ວ່າຄ່າໄຟໂດດຂຶ້ນມາຫຼາຍສົມຄວນອີກເດ້ ຈາກຟີລິບປິນເນາະ, ກໍຄື 3,650 ກີບຕໍ່ກິໂລວັດໂມງ. ອັນນີ້ສຳລັບກຳປູເຈຍ, ບໍ່ຄິດເລີຍວ່າກຳປູເຈຍຈະມີຄ່າໄຟທີ່ແພງຂະໜາດນີ້ເນາະ, ກໍຄື 3,650 ກີບຕໍ່ກິໂລວັດໂມງສຳລັບປະເທດກຳປູເຈຍ. ບາດນີ້ເນາະ ອັນດັບທີ 10 ປະເທດສິງກະໂປເນາະ, ເປັນປະເທດທີ່ມີຄ່າໄຟທີ່ແພງທີ່ສຸດໃນອາຊຽນເນາະ. ຄ່າໄຟທີ່ແພງທີ່ສຸດໃນອາຊຽນກໍຄືປະເທດສິງກະໂປ, ເພາະວ່າຄ່າໄຟຂອງສິງກະໂປນີ້ຖືວ່າແຕກຕ່າງກວ່າປະເທດອື່ນໆໃນອາຊຽນເນາະ, ເພາະວ່າຢູ່ທີ່ 8,100 ເນາະ 8,100 ກີບຕໍ່ກິໂລວັດໂມງ ສຳລັບຄ່າໄຟໃນປະເທດສິງກະໂປ ຖືວ່າແພງທີ່ສຸດແລ້ວສຳລັບໃນປະເທດອາຊຽນເນາະ. ສິງກະໂປນີ້ໜ້າຈະເປັນປະເທດທີ່ບໍ່ໄດ້ມີການຜະລິດໄຟພາຍໃນປະເທດເນາະ ໜ້າຈະຊື້ຈາກຕ່າງປະເທດ 100% ເນາະ ຈຶ່ງເຮັດໃຫ້ຄ່າໄຟຄ່ອນຂ້າງທີ່ຈະໂດດໄປໄກເນາະ ທັງໆທີ່ຖືກທີ່ສຸດຢູ່ທີ່ 180 ກີບຕໍ່ກິໂລວັດໂມງ ແຕ່ວ່າແພງທີ່ສຸດໃນບັນດາປະເທດອາຊຽນກໍຄື 8,100 ກີບຕໍ່ກິໂລວັດໂມງເນາະ. ອັນນີ້ຖືວ່າແພງຫຼາຍເນາະ ສຳລັບສິງກະໂປເນາະ. ຄັນວ່າຄົນລາວເຮົາສ່ຳນີ້ແມ່ນຢູ່ບໍ່ໄດ້ລະ ຄົນລາວເຮົານີ້ຄືຊິບໍ່ໄດ້ໃຊ້ ຄືຊິກັບໄປໃຊ້ກະບອງ ຫຼືວ່າຊິກັບໄປໃຊ້ອັນຕະກຽງຄືນລະ ຄັນວ່າແພງປານນີ້ເນາະ ເພາະວ່າແພງແຮງເນາະ. ຖ້າບ້ານເຮົາສ່ຳນັ້ນນີ້ແມ່ນ ໂອ້ ຢູ່ບໍ່ໄດ້ແທ້ໆເນາະ. ຂະໜາດບ້ານເຮົາຂຶ້ນມາແຕ່ 653 ກີບຕໍ່ກິໂລວັດໂມງ ສ່ຳນີ້ເຮົາຍັງຢູ່ແທບຊິບໍ່ໄດ້ລະ ກໍຄືອອກມາຈົ່ມຜ່ານສື່ໂຊຊຽວຫຼາຍແລ້ວ. ຄັນວ່າໄປຂຶ້ນສ່ຳສິງກະໂປນີ້ຕາຍເລີຍບ້ານເຮົານະ ຊິໄດ້ກັບໄປໃຊ້ຕະກຽງແທ້ໆເນາະ. ເພາະວ່າຖ້າເຮົາທຽບເນາະ ລະຫວ່າງອັນຖືກທີ່ສຸດໃນອາຊຽນກໍຄືບຣູໄນ 180 ກີບຕໍ່ກິໂລວັດໂມງ ແລະກະສິງກະໂປເນາະ ສິງກະໂປກໍຄື 8,100 ກີບຕໍ່ກິໂລວັດໂມງ. ຖ້າເຮົາມາທຽບກັນ ຫຼືວ່າມາຫານກັນເນາະ ກໍຄືສິງກະໂປແພງກວ່າບຣູໄນ 45 ເທົ່າເນາະ ສິງກະໂປແພງກວ່າບຣູໄນ 45 ເທົ່າເນາະ. ເມື່ອເອົາ 8,100 ມາຫານໃສ່ກັບ 180 ເນາະ ຕົກຢູ່ 45 ເທົ່າ ຄວາມວ່າແພງເນາະ ຈາກທີ່ຖືກທີ່ສຸດກັບແພງທີ່ສຸດທຽບກັນແລ້ວເນາະ ຄັນແມ່ນລາວເຮົາຢູ່ບໍ່ໄດ້ແທ້ໆເນາະ. ອັນນີ້ກໍຄືຂ່າວທີ່ວ່າເກັບມາເລົ່າສູ່ຟັງເນາະ ຄືລາວເຮົານີ້ທີ່ຈິງນະ ຫຼາຍຄົນກໍແອບຜິດຫວັງເນາະ ເພາະວ່າເຮົາເອງຕັ້ງເປົ້າວ່າຈະເປັນປະເທດທີ່ເປັນ Battery of Asian ເນາະ ກໍຄືຈະເປັນແບບແບັດເຕີຣີຂອງເອຊຽນເນາະ ທີ່ວ່າຈະສົ່ງໄຟໄປຂາຍທົ່ວປະເທດ ທົ່ວອາຊຽນ. ແຕ່ວ່າຄ່າໄຟໃນລາວເນາະ ກໍມັນແພງຂຶ້ນ. ຫຼາຍຄົນຄາດຫວັງວ່າເມື່ອເຮົາມີເຂື່ອນຫຼາຍຂຶ້ນ ເມື່ອເຮົາຂາຍໄຟອອກໄປຍັງຕ່າງປະເທດຫຼາຍຂຶ້ນ ເຮົາຈະໄດ້ໃຊ້ໄຟທີ່ມັນຖືກລົງເນາະ. ແຕ່ວ່າໃນປັດຈຸບັນລາວມີການປັບຂຶ້ນເນາະ ແລ້ວກໍຈະປັບຂຶ້ນຕໍ່ເນື່ອງຈົນຮອດປີ 2029 ເນາະ. ເຮົາກໍບໍ່ຮູ້ດອກວ່າມັນຈະໄປຢຸດຢູ່ເທົ່າໃດແທ້ ແບບແນ່ນອນແທ້ໆນະ ເພາະວ່າຫຼັງຈາກປີ 2029 ເຂົາໜ້າຈະມີການປັບຂຶ້ນອີກເນາະ. ຄືຫຼາຍຄົນຄາດຫວັງວ່າຈະໄດ້ໃຊ້ໄຟທີ່ມັນຖືກລົງ ເພາະວ່າເຮົາມີເຂື່ອນຫຼາຍຂຶ້ນເດ້ ແລ້ວກໍສົ່ງຂາຍໄປຍັງຕ່າງປະເທດເນາະ ຫ້າຫົກປະເທດແລ້ວ. ໃນປັດຈຸບັນກໍຄິດວ່າຊິໄດ້ໃຊ້ແບບຖືກລົງ ແຕ່ວ່າໃນປັດຈຸບັນມັນເພີ່ມຂຶ້ນແບບຈົນຫຼາຍຄົນຮັບບໍ່ໄດ້ເນາະ. ບາງຄົນນີ້ແບບວ່າຕົກໃຈແຮງກັບບິນຄ່າໄຟເດືອນ 5 ທີ່ວ່າມັນເພີ່ມຂຶ້ນແບບໜຶ່ງເທົ່າໂຕເນາະ. ປົກກະຕິຄືເຮືອນຂ້າພະເຈົ້ານີ້ຈະຈ່າຍຢູ່ປະມານ 200,000 300,000 ປະມານນີ້ ປະມານ 500-600 ບາດ ແຕ່ວ່າໃນປັດຈຸບັນເພີ່ມຂຶ້ນມາເປັນເກືອບ 1,000 ບາດວ່າຊີ້ນະ ຫຼືວ່າ 1,000 ບາດແລ້ວ. ແບບນີ້ກໍຈະເຮັດໃຫ້ຕົກໃຈເນາະ ຜູ້ທີ່ວ່າໃຊ້ໄຟຫຼາຍຢູ່ແລ້ວກໍຍິ່ງເຮັດໃຫ້ຕົກໃຈຕື່ມ ເພາະວ່າມັນຄູນສອງຂຶ້ນເນາະ. ກໍເລີຍວ່າເຮັດໃຫ້ຫຼາຍຄົນອອກມາຕັ້ງຄຳຖາມໃນສື່ໂຊຊຽວວ່າ ຄ່າໄຟຫຍັງມັນຄືແພງຂຶ້ນແບບນີ້ແທ້. ແຕ່ທີ່ຈິງມັນບໍ່ແປກດອກ ເຂົາແຈ້ງການອອກກ່ອນໜ້ານັ້ນແລ້ວ ແຕ່ວ່າຄົນອາດຈະບໍ່ໄດ້ເບິ່ງແຈ້ງການ ບໍ່ໄດ້ເຫັນແຈ້ງການຊື່ໆເນາະ ກໍເລີຍວ່າຕົກໃຈເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນເນາະ ວ່າເລື່ອງຄ່າໄຟໃນອາຊຽນນີ້ ປະເທດໃດຖືກ ແລະກໍປະເທດໃດແພງ ແລະກໍແພງສ່ຳໃດເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ ຫຼືວ່າການດື່ມແອລກໍຮໍເປັນປະຈຳ ທັງສອງຢ່າງນີ້ ພຶດຕິກຳນີ້ແມ່ນລ້ວນແລ້ວແຕ່ເປັນການທຳລາຍຕັບໂດຍກົງ. ການດື່ມແອລກໍຮໍກໍຄືການເອົາລິດແອລກໍຮໍໄປທຳລາຍເຊວຕັບ ເຮັດໃຫ້ເຊວຕັບຕາຍ ເປັນກະດັນ ແລ້ວກໍເປັນພະຍາດຕັບແຂງເນາະ. ແລ້ວກໍກິນດິບກິນແດງເປັນປະຈຳນີ້ກໍຈະນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ, ສານຕັບ ແລ້ວກະໄວຣັສຕັບຊະນິດຕ່າງໆເນາະ. ສະນັ້ນທ່ານໃດທີ່ວ່າບໍ່ຢາກເປັນໂລກຕັບ ຢ່າລືມປິ່ນປົວ ຂໍອະໄພ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ຕົວນີ້ແກ້ເມົາຄ້າງໄດ້ດີນຳດ້ວຍ. ແລະສຳລັບທ່ານທີ່ວ່າເປັນຄົນລາວເນາະ ຂໍຝາກເລື່ອງຂອງການພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ທ່ານມີຄວາມສ່ຽງທີ່ຈະເປັນພະຍາດຕັບຫຼືບໍ່? ທັງການດື່ມເຫຼົ້າດື່ມເບຍເປັນປະຈຳ ແລະກະການກິນອາຫານດິບຢ່າງຕໍ່ເນື່ອງ. ແນ່ນອນລະ 100% ຂອງການກິນອາຫານດິບຄືການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ບໍ່ວ່າຈະເປັນພະຍາດໃບໄມ້ໃນຕັບ ຫຼືວ່າໄວຣັສຕັບຊະນິດຕ່າງໆ, ລວມທັງພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍໜັກໆເປັນປະຈຳເນາະ. ໂຕນີ້ສົ່ງຜົນເສຍຕໍ່ເຊວຕັບຂອງທ່ານ, ຈະສົ່ງຜົນເຮັດໃຫ້ທ່ານເປັນພະຍາດຕັບແຂງໄດ້ງ່າຍ. ສະນັ້ນເນາະ ຖ້າທ່ານປ່ຽນພຶດຕິກຳທັງສອງຢ່າງນີ້ບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງວ່າເປັນຜະລິດຕະພັນປົກປ້ອງຕັບແບບເຂັ້ມຂຸ້ນ, ມີການປັບສູດມາ ຈາກຕ່າງປະເທດ ສຳລັບຄົນລາວໂດຍສະເພາະເນາະ ເພາະຄົນລາວເຮົານີ້ຈະດື່ມເຫຼົ້າດື່ມເບຍຄ່ອນຂ້າງທີ່ຈະໜັກ ແລະກະຈະກິນອາຫານດິບເປັນເລື່ອງປົກກະຕິຢູ່ແລ້ວ. ແນ່ນອນເຮົາຮັບເຊື້ອໂລກ ແລະກະທຳລາຍຕັບໄປໃນເວລາດຽວກັນເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ ໂຕນີ້ດື່ມງ່າຍເນາະ ຊ່ວຍປົກປ້ອງຕັບຂອງທ່ານ. ສິນຄ້າຜ່ານທາງ ອຢ ແລະກະໄດ້ມາດຕະຖານອື່ນໆທີ່ສຳຄັນ. ສຳລັບລາຄາແມ່ນ 219,000 ກີບ ຈັດສົ່ງຟຣີທົ່ວປະເທດ. ສາມາດສອບຖາມຕາມເບີທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.